ຄືຊິບອກກ່ອນເນາະວ່າຊ່ວງຕົ້ນປີ 2019 ມັນກະມີຂ່າວອອກມາ ຄືທີ່ເອັມພອຍໄດ້ປ່ຽນຊື່ໄປເປັນມິນິບິກຊີຮຽບຮ້ອຍແລ້ວເນາະ. ເຂົາເຈົ້າໄປຮ່ວມທຸລະກິດກັນກັບອັນບໍລິສັດຂອງບິກຊີນີ້ແຫຼະ. ເຂົາເຈົ້າຈະປ່ຽນປ້າຍເອັມພອຍໃສ່ປ້າຍມິນິບິກຊີສີຂຽວ. ເອັມພອຍຊິບໍ່ມີອີກແລ້ວຢູ່ປະເທດລາວ. ລາກ່ອນເອັມພອຍ. ເອັມພອຍທີ່ປ່ຽນໄປຊື່ມິນິບິກຊີສາຂາທຳອິດນີ້ເນາະ ມັນຢູ່ແຖວໂພນທັນ. ແລ້ວມື້ນີ້ເນາະ ເຮົາຊິໄປເບິ່ງເອັມພອຍທີ່ປ່ຽນຊື່ເປັນມິນິບິກຊີສາຂາທຳອິດຂອງປະເທດລາວເນາະ ວ່າມັນຊິມີຫຍັງແປກໃໝ່ຢູ່. ໄປເລີຍ let's go. ໂອເຄເນາະ ເຮົາມາຮອດແລ້ວ. ນີ້ເນາະ ນີ້ຄືບິກຊີສາຂາທຳອິດ ມິນິບິກຊີສາຂາທຳອິດ ເອັມພອຍສາຂາທຳອິດທີ່ປ່ຽນຊື່ເປັນມິນິບິກຊີ ຢູ່ແຖວໂພນທັນເນາະ. ກໍຄືຢູ່ແຖວໂພນທັນເນາະ. ໃຜຢາກມາກໍລອງມາໄດ້. ດຽວຊິລອງເຂົ້າໄປເບິ່ງ. ຈົບໄປແລ້ວເນາະ ສຳລັບຄລິບມື້ນີ້ ກະຖ້າມັກກະກົດໄລ ກົດແຊ ກົດຕິດຕາມເພຈຂອງພວກເຮົາໃຫ້ເດີ. ບາຍບາຍ ໄປກ່ອນ.